ຄລິບນີ້ມາເບິ່ງເມຍແຕ່ງກິນພີ່ນ້ອງ ວ່າຊິມີຫຍັງກິນຕອນເຊົ້ານີ້ ເພາະວ່າບໍ່ໄດ້ໄປຫາຫຍັງ ລົມແຮງພີ່ນ້ອງເອີຍ. ຢູ່ບ້ານເຮົາກະມາເບິ່ງວ່າເພິ່ນຊິເຮັດຫຍັງພາກິນ ເພາະວ່າບໍ່ສະບາຍກະໄດ້ຫຼາຍມື້ລະ ໄດ້ສີ່ຫ້າມື້ລະ. ກະມາເບິ່ງວ່າເພິ່ນແຕ່ງກິນອີ່ຫຍັງພາສູ່ກິນພີ່ນ້ອງ. ເຮືອນໄຟກະເອົາມືດໆເລີຍພີ່ນ້ອງ ເພາະວ່າມັນບໍ່ມີແດດ. ໂອ້ ມີຂອງກິນຢ່າງດີພີ່ນ້ອງ ເພິ່ນປີ້ງຊີ້ນ ຈັກຊີ້ນຫຍັງນໍ ຊີ້ນຄວາຍບໍ່ ສົງໄສຢູ່ພີ່ນ້ອງ. ເພິ່ນໄປຊື້ຢູ່ຮ້ານມາ. ເພິ່ນຈະປີ້ງຊີ້ນຄວາຍສູ່ກິນພີ່ນ້ອງ. ເພາະວ່າບໍ່ສະບາຍໄດ້ຫຼາຍມື້ແລ້ວ ກະເມຍເພິ່ນກະເລີຍເຮັດປີ້ງຊີ້ນໃຫ້ກິນພີ່ນ້ອງ. ບໍ່ໄດ້ກິນເຂົ້າມານີ້ ອົດຫຼາຍຄາບເຕີບໄດ໋ພີ່ນ້ອງ ປະມານຢູ່ໝ່ອງ 7-8 ວັນນະ. ກິນແຕ່ເຂົ້າປຽກພີ່ນ້ອງ ກິນແບບເຂົ້າປຸ້ນ ແບບກິນໝີ່ໄປ ແບບວ່າສຸຂະພາບມັນອ່ອນເພຍພີ່ນ້ອງ ກະເລີຍກິນເຂົ້າບໍ່ໄດ້. ກະມື້ນີ້ກະເມຍເຮັດປີ້ງຊີ້ນສູ່ກິນ ເພາະວ່າລົມແດດມື້ນີ້ໜາວພີ່ນ້ອງ ອາກາດກະເລີຍໜາວນະ ກະເລີຍເປັນຫວັດເປັນໄອຂຶ້ນອີກພີ່ນ້ອງ. ຫວ່າງໜຶ່ງຫັ້ນ ສອງມື້ຫັ້ນໄຄແລ້ວ ອັນນີ້ກະເລີຍເລີ່ມເປັນໄອ. ໂອ້ ອັນຕະລາຍພີ່ນ້ອງ ຊ່ວງນີ້ຕ້ອງຮັກສາສຸຂະພາບພີ່ນ້ອງເອີຍ ເພາະວ່າອາກາດແປປວນປ່ຽນໄປຕະຫຼອດພີ່ນ້ອງ. ສຸຂະພາບຮ່າງກາຍເຮົາກະພູມຕ້ານທານມັນກະຈະອາດບໍ່ທົນຕໍ່ອັນຄວາມປ່ຽນແປງຂອງອາກາດ ມັນກະໄປນຳສະໄໝຄູ່ມື້ນີ້. ເຮົາກິນອາຫານກະກິນຂອງຊື້ພີ່ນ້ອງ ແລ້ວກະບໍ່ຄືເຮົາກິນຂອງເຮົາຫາເອົາເອງຢູ່ທຳມະຊາດ ມັນກະຈະປອດສານພິດພີ່ນ້ອງ. ນີ້ແຫຼະ ກະເລີຍພາໃຫ້ເຈັບແດ່ ເຈັບໄດ້ໄຂ້ມີພີ່ນ້ອງ. ກະເປັນນຳສຸຂະພາບເຮົານຳ ກະບໍ່ໄດ້ຕິວ່າອາຫານເຮົາພີ່ນ້ອງ. ກະຄລິບນີ້ກະຈະມາບອກພີ່ນ້ອງປະມານນີ້ ພາພີ່ນ້ອງມາເບິ່ງການເຮັດກິນ ລູກເມຍເຮັດອາຫານສູ່ກິນພີ່ນ້ອງ. ກະປະມານນີ້ພີ່ນ້ອງ.